ດີບັນດາທ່ານ ສະບາຍດີບັນດາທ່ານ ພົບກັບ KPN News ມື້ນີ້ເຮົາຈະນຳພາທ່ານມາຢ້ຽມຢາມທ່ຽວຊົມສວນປະຕູໄຊ ໃນພາບບັນຍາກາດຕອນແລງເນາະ. ຖືວ່າຕອນນີ້ເວລາຢູ່ທີ່ 5 ໂມງ ເຊິ່ງຕາເວັນກຳລັງຈະລັບຂອບຟ້າເນາະ. ບັນຍາກາດໂຄດດີຫຼາຍເລີຍທ່ານ ຊຶ່ງເປັນພາບທີ່ໜ້າປະທັບໃຈ. ເຮົາຈະເຫັນນັກທ່ອງທ່ຽວຕ່າງປະເທດມັກເດີນທາງມາທ່ຽວເນາະ, ບໍ່ວ່າຈະເປັນແຂກໂຊນເອີຣົບ ຫຼືວ່ານັກທ່ອງທ່ຽວຫຼາຍໆປະເທດທີ່ວ່າມາຢ້ຽມຢາມປະຕູໄຊ ຖືວ່າເປັນແລນມາກທີ່ສຳຄັນໃນການທ່ອງທ່ຽວຂອງນະຄອນຫຼວງວຽງຈັນ, ຊຶ່ງນັກທ່ອງທ່ຽວມາກໍຕ້ອງໄດ້ມາຢ້ຽມຢາມ ຫຼືວ່າຖ່າຍຮູບເນາະ. ເອົາເປັນວ່າເຮົາຈະຍ່າງໄປທາງໜ້າ ເພື່ອນຳພາທ່ານຜູ້ຊົມໄປເບິ່ງພາບບັນຍາກາດລວມໆ. ປົກກະຕິເພິ່ນຈະມີການເປີດນ້ຳພຸລະບຳເນາະ, ນ້ຳພຸທີ່ວ່າປະສົມປະສານກັບສຽງເພງ ຕອນເວລາ 6 ໂມງປາຍໜ້ອຍໜຶ່ງ. ຈັກໜ້ອຍເຮົາກໍຈະເຫັນການເປີດນ້ຳພຸ. ພາບທີ່ຢູ່ທາງໜ້າກໍຄືພາບນັກທ່ອງທ່ຽວຈາກປະເທດຈີນເນາະ. ໃນປີ 2026 ນີ້ ລັດຖະບານເຮົາກໍສົ່ງເສີມໃຫ້ພາກສ່ວນທີ່ກ່ຽວຂ້ອງ ຫຼືວ່າພາກສ່ວນຕ່າງໆ ຂະແໜງການຕ່າງໆ ພະຍາຍາມສ້າງກິດຈະກຳດຶງດູດການທ່ອງທ່ຽວ ເພື່ອກະຕຸ້ນການທ່ອງທ່ຽວໃນລາວໃຫ້ມີຄວາມຈະເລີນ ໃຫ້ມີຄວາມຄຶກຄື້ນຂຶ້ນ. ແລະ ໃນປີ 2026 ນີ້ ເຮົາກໍມີເປົ້າໝາຍໃນການເປີດປີທ່ອງທ່ຽວລາວ-ຈີນ ຊຶ່ງນັກທ່ອງທ່ຽວສ່ວນຫຼາຍກໍຈະເປັນນັກທ່ອງທ່ຽວຈີນເນາະ. ສິ່ງທີ່ເຮົາເຫັນໃນຂ້າງໜ້າກໍເປັນກຸ່ມນັກທ່ອງທ່ຽວມາຈາກປະເທດຈີນເນາະ, ກໍຖືວ່າຫຼາຍ ຫຼາຍອີ່ຫຼີ. ຖັດລົງມາກໍແມ່ນນັກທ່ອງທ່ຽວຈາກເພື່ອນບ້ານ ຄືນັກທ່ອງທ່ຽວຈີນ ນັກທ່ອງທ່ຽວໄທເນາະ, ນັກທ່ອງທ່ຽວເກົາຫຼີ ແລ້ວກະໂຊນໆຫຼາຍໆປະເທດ. ນີ້ກໍຄືພາບບັນຍາກາດທົ່ວໆໄປຂອງນັກທ່ອງທ່ຽວເນາະ ທີ່ວ່າມາຖ່າຍຮູບ ຫຼືວ່າ ຖືວ່າອາກາດມື້ນີ້ເຢັນສະບາຍ ພໍ່ແມ່ພີ່ນ້ອງ, ຖືວ່າເຮົາຈະໄດ້ໃຫ້ເຫັນພາບບັນຍາກາດເນາະ. ກຸ່ມນັກທ່ອງທ່ຽວເພິ່ນກໍມາຖ່າຍຮູບ ແລ້ວກໍຢືນສົນທະນາກັນ. ວ່ານີ້ກໍເປັນຈຸດອີກແລນມາກໜຶ່ງໃນນະຄອນຫຼວງວຽງຈັນ. ເອົາເປັນວ່າເຮົາໄປເບິ່ງພາບບັນຍາກາດໃນຫຼາຍໆຈຸດເນາະ ທີ່ວ່າອ້ອມແອ້ມໃນສວນປະຕູໄຊ ແລະກໍມີສິ່ງທີ່ໜ້າສົນໃຈທີ່ວ່າດຶງດູດນັກທ່ອງທ່ຽວ ບໍ່ວ່າຈະເປັນດອກຄູນບານເນາະ, ດອກຄູນບານກໍຢູ່ໃກ້ປະຕູໄຊແຫຼະ. ເຮົາທີມງານກໍຈະຍ່າງໄປໃກ້ໆເລີຍເນາະ ເພື່ອໄປເກັບພາບບັນຍາກາດດອກຄູນບານ ຊຶ່ງເປັນອີກຈຸດແລນມາກໜຶ່ງ ເປັນອີກຈຸດຍອດນິຍົມໜຶ່ງໃນໄລຍະສົງການ ໃນໄລຍະປີໃໝ່ລາວ. ຊຶ່ງຊາວໜຸ່ມໜຸ່ມສາວ ຫຼືວ່ານັກທ່ອງທ່ຽວທົ່ວໄປກໍປະນິຍົມກັນມາຖ່າຍຮູບເນາະ. ເອົາເປັນວ່າເຮົາໄປເບິ່ງພາບບັນຍາກາດໃນຈຸດນັ້ນກ່ອນ. ປະຕູໄຊ ສວນປະຕູໄຊໃນຍາມແລງ ຕາເວັນໃກ້ຈະລັບຂອບຟ້າ ຖືວ່າມີຄວາມສວຍງາມຫຼາຍເນາະ, ຖືວ່າຫາເບິ່ງຫາຊົມໄດ້ຍາກເນາະ, ຖືວ່າເປັນສະຖານທີ່ທ່ອງທ່ຽວທີ່ສຳຄັນ ຕິດພັນກັບປະຫວັດສາດເນາະ. ປະຕູໄຊຖືວ່າເປັນສັນຍະລັກອັນສຳຄັນຢູ່ໃນນະຄອນຫຼວງວຽງຈັນ. ແຂກໄປໄທມາກໍນິຍົມກັນຖ່າຍຮູບໄວ້ເປັນທີ່ລະນຶກເນາະ. ຊັ້ນເທິງກໍສາມາດຂຶ້ນຊົມເບິ່ງວິວທິວທັດຂອງນະຄອນຫຼວງວຽງຈັນ 360 ອົງສາໃນສີ່ທິດເລີຍ. ເອົາ ມື້ໜ້ານັ້ນທີມງານເຮົາຈະນຳພາທ່ານຂຶ້ນໄປເບິ່ງພາບມຸມສູງຂອງຕົວເມືອງວຽງຈັນ. ນີ້ກໍຄືພາບບັນຍາກາດລວມໆບໍລິເວນສວນນ້ຳພຸປະຕູໄຊເນາະ. ດຽວທີມງານເຮົາຈະກວດເບິ່ງທາງດ້ານຂ້າງ ກໍແມ່ນສຳນັກງານລັດຖະບານເນາະ, ສຳນັກງານນາຍົກລັດຖະມົນຕີ. ເຮົາຫັນມາທາງອີກຟາກທາງເນາະ, ຟາກທາງເບື້ອງນັ້ນ ເບື້ອງນັ້ນກໍຈະເປັນຂາຍເຄື່ອງແນວຢູ່ແນວກິນເນາະ, ເລາະໝາກສົ້ມ ແລ້ວກໍເຄື່ອງຫຼິ້ນຂອງເດັກນ້ອຍ ແລ້ວກໍຫຼາຍໆຢ່າງເນາະ. ກໍຖືວ່າຄ່ອຍຄ່ຳຍາມແລງກໍຈະມີການນຳເອົາລົດເຂັນມາຂາຍເນາະ, ເປັນກະແລັມ ເປັນໝາກໄມ້ປັ່ນ ໝາກໄມ້ສົດ ຈືນລູກຊີ້ນຫຍັງຕ່າງໆ ເພື່ອຄອຍບໍລິການນັກທ່ອງທ່ຽວ ຫຼືວ່າແຂກພາຍໃນ ແລະ ຕ່າງປະເທດເນາະ. ສຳລັບການສັນຈອນໃນຕອນແລງກໍຖືວ່າກະຍັງແອອັດເນາະ, ຍັງມີລົດແລ່ນຫຼາຍເນາະ ພໍ່ແມ່ພີ່ນ້ອງ. ໃຜທີ່ວ່າມາທ່ຽວປະຕູໄຊ ຫຼືວ່ານັກທ່ອງທ່ຽວໄທກໍລະມັດລະວັງຊ່ວຍກັນແດ່ເດີ ວ່າທ່ອງທ່ຽວປອດໄພ ໃສ່ໃຈການຈະລາຈອນ ເພິ່ນວ່າ. ນີ້ກໍຄືລົດບັສຂອງນັກທ່ອງທ່ຽວ. ຖືວ່າຊ່ວງນີ້ເປັນຊ່ວງໄລຍະບຸນປີໃໝ່ລາວ, ນັກທ່ອງທ່ຽວກໍນິຍົມມາທ່ຽວນະຄອນຫຼວງກັນຫຼາຍ ພໍ່ແມ່ພີ່ນ້ອງ. ແປກບ້ານໄທເມືອງ ແປກໜ້າແປກຕາກໍ ເຫັນຫຼາຍນີ້ ກໍຄື ທາງທີມງານເຮົາຈະກວດມາທາງນີ້ ນີ້ກໍແມ່ນເປັນປະຕູໄຊ ປະຕູໄຊທີ່ວ່ານັກທ່ອງທ່ຽວເຂົ້າມາພັກຜ່ອນຫຼາຍ. ພາບການສັນຈອນຕາມຖະໜົນກໍຖືວ່າລົດຍັງຫຼາຍເນາະ. ດຽວເຮົາຈະຂ້າມໄປເບື້ອງກົງກັນຂ້າມທາງດ້ານໜ້າເນາະ ມັນຈະເປັນອີກສວນສາທາລະນະ ສວນທີ່ວ່າເພິ່ນສ້າງຂຶ້ນມາໃໝ່ ເປັນສວນສາທາລະນະອາຊຽນ ຖືວ່າມີຄວາມສົນໃຈຫຼາຍ ມີສິ່ງທີ່ໜ້າສົນໃຈຫຼາຍຢ່າງ. ດຽວທາງທີມງານເຮົາຈະຂ້າມທາງໄປເນາະ ເຮົາກໍຈະເບິ່ງລົດກ່ອນວ່າລົດບາງເຮົາຈະສາມາດຂ້າມໄດ້ ເພື່ອຄວາມປອດໄພຂອງຕົວເຮົາເອງ ແລະ ຫຼືວ່າບຸກຄົນອື່ນໆທີ່ຂ້າມໄປ. ຕອນນີ້ກໍຂ້າມແລ້ວເນາະ ຕອນນີ້ເຮົາກໍຂ້າມທາງແລ້ວ ວ່າມາແລ້ວ ມາສ່ວນນີ້. ເຮລໂລ ສະບາຍດີ. What is your name? My name is Faisal. ອໍ ຢູ່ອັນນັ້ນ come from? From Bangladesh. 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 Oh, Bangladesh. Oh, okay, okay, okay. Thank you, thank you, thank you. Thank you very much. ບາງຢ່າງເຮົາກໍໄດ້ສົນທະນາກັບນັກທ່ອງທ່ຽວຕ່າງປະເທດເນາະ ເພິ່ນວ່າເພິ່ນມາຈາກປະເທດບັງກະລາເທດເນາະ ເພິ່ນກໍມາທ່ຽວນະຄອນຫຼວງວຽງຈັນ ຊຶ່ງສອງທ່ານເນາະ ກໍຖືວ່າທີມງານເຮົາກໍພໍສື່ສານໄດ້ເລັກໆນ້ອຍໆເນາະ. ນີ້ກໍຄືສວນສາທາລະນະອີກມຸມໜຶ່ງທີ່ວ່າຢູ່ເບື້ອງກົງກັນຂ້າມກັບສວນປະຕູໄຊເນາະ. ນີ້ທາງດ້ານໜ້າກໍເປັນປະຕູໄຊ ແລ້ວກໍເບື້ອງນີ້ກໍຖືວ່າເປັນເບື້ອງຟາກທາງເນາະ ເພິ່ນກໍໄດ້ພັດທະນາປັບປຸງໃຫ້ເປັນອີກຈຸດທ່ອງທ່ຽວໜຶ່ງ ທີ່ວ່າເຮົາຈະຫັນມາ ແລ້ວກໍເພິ່ນຈະເຮັດເປັນສັນຍະລັກຂອງອາຊຽນເນາະ. ອາຄານທີ່ເຫັນທາງດ້ານໜ້າກໍຄືອາຄານສຳນັກງານປົກຄອງນະຄອນຫຼວງເນາະ ກໍຖືວ່າເປັນອີກວິວທິວທັດໜຶ່ງ ເວລາເຮົາຖ່າຍຮູບກໍຈະເຫັນເນາະ ກໍມີຄວາມສວຍງາມ ເປັນສະຖາປະນິກ ສະຖາປັດຕະຍະກຳແບບປະສົມປະສານ ຄວາມທັນສະໄໝ ແລ້ວກໍຮັກສາໄວ້ຄວາມເປັນລາວເນາະ. ນີ້ເຮົາກໍຈະເຫັນພາບລວມໆເນາະ 360 ອົງສາ. ເອົາເປັນວ່າເຮົາຈະໄປຈຸດຍອດນິຍົມກໍຄືອັນນັ້ນ ບ່ອນດອກຄູນບານເນາະ ຖະໜົນດອກຄູນບານ ຄືວ່າກໍບໍ່ຫ່າງບໍ່ໄກຈາກນີ້ຫຼາຍ. ເອົາເປັນວ່າເຮົາຈະຍ່າງໄປທາງນັ້ນເນາະ. ຕອນນີ້ເຮົາກໍມາຮອດອີກຈຸດໜຶ່ງເນາະ ຈຸດຕົວນີ້ກໍເປັນໂຊນແບບຊິວໆເນາະ ຖືວ່າມີຄວາມສວຍງາມຫຼາຍ ເປັນໂຊນຄາເຟ ໂຊນອາຫານເບົາໆ ຊຶ່ງນັກທ່ອງທ່ຽວທີ່ວ່າມາທ່ຽວປະຕູໄຊ ແລ້ວກໍບໍລິເວນນີ້ກໍຈະພາກັນນັ່ງກິນອາຫານເບົາເນາະ ກໍຖືວ່າເປັນຊິວໆ ມີຄວາມສະໄຕແບບໂຣແມນຕິກ ຫຼືວ່າຄລາສສິກດີເນາະ ກໍໄວລຸ້ນໄວສາວເນາະ ເພິ່ນກໍມານັ່ງຈິບເປັນອາຫານເບົາ ເປັນອາຫານຫຍັງ ອາຫານກະປອກກາເຟ ຫຼືວ່າຄືນ້ຳດອກໄມ້ປັ່ນ ຫຼືວ່າຕາມລົດສະນິຍົມເນາະ ແຫ່ງຍຸກສະໄໝເພິ່ນວ່າ. ເຮົາຈະໄດ້ຍ່າງໄປບ່ອນໂຊນດອກຄູນ. ດຽວທາງທີມງານເຮົາຈະກວດມາທາງນີ້ໃຫ້ເບິ່ງໃຫ້ເຫັນວິວທິວທັດ ຊຶ່ງທາງດ້ານນັ້ນກໍແມ່ນປະຕູໄຊເນາະ ປະຕູໄຊກໍບໍ່ໄດ້ໄກ ນອກຈາກວ່າທ່ຽວປະຕູໄຊ ເຮົາກໍສາມາດຂ້າມທາງມານັ່ງກິນອາຫານ ນັ່ງກິນກາເຟ ນັ່ງກິນກະແລັມ ຖືວ່າມີຄົບເນາະໃນໂຊນທີ່ນີ້. ບໍລິເວນສວນສາທາລະນະທີ່ເພິ່ນສ້າງຂຶ້ນມາໃໝ່ນີ້ ກໍຖືວ່າມີຄວາມຮົ່ມເຢັນເນາະ ສາມາດນັ່ງຢູ່ ເພາະວ່າມີຕົ້ນໄມ້ເພິ່ນປູກໄວ້ຫຼາຍເນາະ ສາມາດສຳຜັດກັບອາກາດເຢັນໆ ອາກາດສົດຊື່ນໃນຍາມແລງ ຖືວ່າເປັນຄລາສສິກຂອງນະຄອນຫຼວງວຽງຈັນ ເມືອງຫຼວງຂອງປະເທດລາວເນາະ. ຕອນນີ້ເຮົາກໍມາຮອດຈຸດທີ່ວ່າຍອດນິຍົມເນາະ ຄືເປັນຈຸດເຊັກອິນການຖ່າຍຮູບ ທີ່ວ່າເຮົາຈະເຫັນຕາມໂຊຊຽວຕ່າງໆ ທີ່ວ່າເພິ່ນກຳລັງຮິດ ກຳລັງເປັນເທຣນກັນໃນຂະນະນີ້ເນາະ. ຊຶ່ງຖະໜົນເສັ້ນນີ້ເອີ້ນວ່າຖະໜົນດອກຄູນບານເນາະ ຊຶ່ງຍາມແລງ ຫຼືວ່າເວລາທີ່ເໝາະສົມໃນການມາຖ່າຍຮູບ ກໍຄືໃນຊ່ວງເຊົ້າກໍຕອນ 7 ໂມງເຊົ້າຫາ 9 ໂມງເຊົ້າເນາະ ແລະ ໃນຊ່ວງແລງກໍຕອນ 16 ໂມງຫາ 16 ໂມງ 30 ເນາະ ຊຶ່ງແສງ ຫຼືວ່າອາກາດມີຄວາມສົດຊື່ນ ແລະກະແສງມີຄວາມສວຍງາມ. ເອົາເປັນວ່າເຮົາຈະຍ່າງໄປຕາມຈຸດຕ່າງໆ ທີ່ວ່າໃກ້ນັກທ່ອງທ່ຽວທີ່ວ່າມາຖ່າຍຮູບເນາະ. ຢາກວ່າຖະໜົນເສັ້ນນີ້ມີລົດສັນຈອນຢ່າງຫຼວງຫຼາຍບໍ່ຂາດສາຍເນາະ ພໍ່ແມ່ພີ່ນ້ອງ. ເວລານັກທ່ອງທ່ຽວ ຫຼືວ່າທ່ານໃດທີ່ວ່າມາທ່ຽວໃນຈຸດນີ້ ກໍໃຫ້ມີຄວາມລະມັດລະວັງແດ່ເນາະ ພໍ່ແມ່ພີ່ນ້ອງ. ມົວແຕ່ເຊລຟີຫຼາຍກໍລືມຄວາມລະມັດລະວັງ ກໍອາດເກີດອຸບັດຕິເຫດໄດ້. ສະນັ້ນເຮົາທ່ຽວຢ່າງມີຄວາມສຸກ ຕ້ອງມີຄວາມປອດໄພໄປພ້ອມໆເນາະ. ກໍເນາະ ເຮົາຈະຍ່າງໄປ ເຮົາກໍຈະເຫັນອັນເພິ່ນນິຍົມກັນມາຖ່າຍຮູບຈຳນວນຫຼວງຫຼາຍເນາະ. ການມາຖ່າຍຮູບໃນຖະໜົນດອກຄູນບານເນາະ ເຮົາຈະເຫັນວ່າໄວລຸ້ນໜຸ່ມສາວ ຖືວ່ານິຍົມກັນມາຫຼາຍ ເພາະຕອນນີ້ຖືວ່າອາກາດດີຫຼາຍເນາະ. ຖືວ່າເປັນຊ່ວງອາກາດທີ່ເຢັນສະບາຍ ແລ້ວກໍແສງສວຍງາມ, ການຖ່າຍຮູບອອກມາກໍຈະໄດ້ອັດຖະລົດ ໄດ້ມຸມມອງທີ່ດີເນາະ. ນີ້ກໍຄືໜຸ່ມສາວເພິ່ນກໍມາຖ່າຍຮູບເນາະ. ເຮົາຈະເຂົ້າໄປຫຼາຍໆມຸມເນາະ, ເຮົາຈະຄ່ອຍຍ່າງໄປ. ຄິດວ່າທີມງານເຮົາຈະບໍ່ເປັນການລົບກວນເພິ່ນເນາະ. ອັນນີ້ກໍເຮົາຈະເຫັນຟຸດບາດຕ່າງໆ. ລົດກໍຖືວ່າສັນຈອນຫຼາຍ. ອັນໃນຊ່ວງທຳອິດກໍດອກຄູນກໍຈະບານຫຼາຍຮຸ່ງເຮືອງ, ແຕ່ມາໄລຍະນີ້ດອກຄູນເລີ່ມຫຼົ່ນແລ້ວເນາະ ພໍ່ແມ່ພີ່ນ້ອງ, ເລີ່ມຫຼົ່ນເລີ່ມຈາງແລ້ວ. ຄຳຖາມຢູ່ທີ່ວ່າເປັນຫຍັງອັນນັ້ນ ຈຸດນີ້ຈັ່ງເປັນຈຸດທີ່ຍອດນິຍົມໃນຂະນະນີ້, ເນື່ອງຈາກວ່າເປັນອີກມຸມມອງໜຶ່ງທີ່ວ່າ ອັນ ຖ່າຍຮູບອອກມາແລ້ວມີຄວາມສວຍງາມ. ທຳອິດເຮົາກະເບິ່ງຕາມສາຍຫູສາຍຕາທຳມະດາກໍອາດບໍ່ມີຄວາມສວຍງາມ, ເມື່ອຖ່າຍອອກມາແລ້ວມັນມີຄວາມຄລາສສິກ ຄືກັບຢູ່ຕ່າງປະເທດເນາະ, ຄືກັບແບບວ່າລະດູໃບໄມ້ປົ່ງຢູ່ບັນດາປະເທດໂຊນເອີຣົບ ໂຊນອາຊີຕາເວັນອອກ ສ່ວນໃດສ່ວນໜຶ່ງເນາະ. ຖ່າຍອອກມາແລ້ວ ໂອ້ ເຮົາກໍຕົກໃຈເລີຍວ່າ ຢູ່ນະຄອນຫຼວງເຮົາມຸມນີ້ມັນກໍມີເນາະ. ກະແມ່ນບໍ່ທ່ານຜູ້ຊົມ? ເພາະວ່າເຮົາຈະເຫັນພາບທາງໜ້ານີ້ແມ່ນມີຄວາມສວຍງາມຫຼາຍ, ອາກາດຖືວ່າອາກາດສົດຊື່ນດີ, ອາກາດສົດຊື່ນດີ ແລ້ວກໍພາບບັນຍາກາດມີຄວາມສວຍງາມຫຼາຍ. ດຽວເຮົາຈະເຂົ້າໄປສຳພາດຜູ້ມາຖ່າຍຮູບເນາະ ວ່າເພິ່ນມີຄວາມຮູ້ສຶກແນວໃດ.